ສະບາຍດີພີ່ນ້ອງ, ມື້ນີ້ຊິພາທຸກຄົນມາເອົາໝາກຂີ້ໂພນ, ໝາກຂີ້ໂພນ ຫຼືວ່າໝາກຜີໂພນນັ້ນແຫຼະ. ຢູ່ທາງຫຼັງເຮົານີ້ ເຫັນບໍ່ ໝາກມັນສີແດງໆ. ໝາກມັນເນາະ ນີ້ ດຽວເຮົາຊິຂຶ້ນໄປເອົາ. ທຳອິດວ່າຊິຂຶ້ນພີ່ນ້ອງເອີຍ, ແຕ່ກຳລັງຊິຂຶ້ນພໍດີເຫັນມົດ ຮັງມົດແດງ, ມົດແດງຫຼາຍໆເນາະ ກໍເລີຍຂຶ້ນບໍ່ໄດ້. ມີການປ່ຽນແຜນເລັກນ້ອຍ. ວັນນີ້ເຮົາຊິເອົາໄມ້ມາແມ່ນເອົາ. ຕອນນີ້ເຮົາກໍໄດ້ໄມ້ມາລຽບຮ້ອຍ, ຊິແມ່ນເອົາບາດນີ້. ຂຶ້ນບໍ່ໄດ້ຕ້ອງແມ່ນ, ມົດຫຼາຍ. ແລ້ວ ຍັງມີອີກພີ່ນ້ອງ ໂພໜຶ່ງ, ແຕ່ວ່າໄມ້ເຮົາບໍ່ເຖິງ, ມັນຢູ່ສູງໂພດ. ໄມ້ເຮົາບໍ່ເຖິງ, ເຮົາກໍເອົາບໍ່ໄດ້. ເຮົາກໍໄດ້ມາແລ້ວ, ໄດ້ແຕ່ໂພດຽວນີ້ແຫຼະ, ເພາະວ່າມັນສູງ, ຕົວນັ້ນເອົາບໍ່ໄດ້. ມັນຢູ່ສູງໂພດ ພຸ້ນ. ກົກມັນກໍຢູ່ເຄືອຖຽງເຮົານີ້ແຫຼະ, ຢູ່ເຄືອໆກັນ. ດຽວມັນສຸກຫຼາຍ ເຮົາຊິມາເອົາໄປກິນອີກ. ແລ້ວກໍຍັງມີໝາກ ໝາກຕາແຫະ, ບໍ່ຮູ້ວ່າບ້ານເຈົ້າເອີ້ນຫຍັງ, ແຕ່ວ່າຂ້ອຍເອີ້ນໝາກຕາແຫະ. ກິນໄດ້ ເຫັນບໍ່ ໝາກມັນຍັງບໍ່ສຸກຄັກປານໃດ, ກິນໄດ້. ນວນມັນຊິຫຼາຍ. ນີ້ ໝົດ ໝົດ. ຫຼັງຈາກ ເອົາແລ້ວ ເຮົາກໍມາກິນບັດນີ້ພີ່ນ້ອງ ແຕະຂີ້ໂພດ. ຈ້ຳເກືອ. ໃນມັນນີ້ ຫຼຸດເລີຍ ກືນເລີຍກໍໄດ້ ຄາຍກໍໄດ້ ແລ້ວແຕ່ສະດວກ. ສີສົ້ມໆ ຄັນມັນສຸກກວ່ານີ້ນີ້ຄືຊິຫວານກວ່ານີ້ນະ. ອັນນີ້ມັນຍັງບໍ່ທັນໄດ້ສຸກຄັກ ມັນບໍ່ທັນອີ່ມ. ຄັນມັນສຸກຄັກມັນຊິແດງກວ່ານີ້. ອັນນີ້ມັນຍັງເປັນສີສົ້ມ ສີ ມາກິນໝາກນີ້ແມ່ນ ບ້ານເຮົາເອີ້ນໝາກຕາແຫະ ແຕ່ບໍ່ຮູ້ວ່າບ້ານເຈົ້າເອີ້ນໝາກຫຍັງ ໝາກຕາແຫະ. ມັນຊິແຊບກວ່າໝາກອັນນີ້ ເຂົາວ່າ ແຊບກວ່າໝາກຂີ້ໂພນ ຫຼືວ່າໝາກຂີ້ໂພນ ແຊບກວ່າ ນູນມັນຊິຫຼາຍ. ນູນມັນຊິຫຼາຍ ແລ້ວກໍຫວານກວ່າອີກ. ມັນຍັງບໍ່ສຸກຄັກປານນັ້ນ ມັນຢາກຝາດໆ ແດ່ຈັກໜ້ອຍ. ໜ່ວຍດຳໆ ນີ້ສຸກຄັກ ແຊບ. ຍັງໂຕນີ້ຍັງບໍ່ສຸກ ໝາກນີ້ແຫຼະ. ນັ່ງລັດຄວາຍ ຍາມອອກມາກິນເຂົ້າ ໄລ່ເຂົ້າປ່າພຸ້ນ. ດຽວຕອນບ່າຍໆ ຊິໄປຈູງໃຫ້ມັນກິນຫຍ້າຢູ່ຄັນນາພຸ້ນລະ ປະມານ 4 ໂມງ 3 ໂມງ 4 ໂມງ. ໂອ້ ໝາກນີ້ສົ້ມ. ສຳລັບຄລິບນີ້ມາຮອດນີ້ ຂໍປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງ. ໄປລັດຄວາຍກ່ອນ ໃຫ້ຄວາຍກິນເຂົ້າ. ບາຍ.